ສະບາຍດີໝູ່ເພື່ອນທຸກຄົນເນາະ. ວັນນີ້ກະຈະໄປເບິ່ງກົງມານເດີ. ວາງໄດ້ປະມານ 8 ມື້ເນາະ. ຄືນນີ້ແມ່ນຄືນທີ 8 ຈະໄປເບິ່ງນະ. ກັບມາອັນຈຸກເກົ່າທີ່ວ່າ ທີ່ຜ່ານມາທີ່ວ່າມາຍິງມະເດື່ອຫັ້ນເນາະ. ແຕ່ວ່າວາງບໍ່ແມ່ນຂຶ້ນໄປເທິງຫັ້ນແລ້ວເດີ. ຢູ່ແຕ່ຈຸດນີ້ຫັ້ນເນາະ. ຕອນນີ້ກະ 3 ໂມງລະ. ມາແຕ່ເຮືອນນຳມາກະຍ່າງມາກະ 1 ຊົ່ວໂມງເດີ. ໄກເຕີບເລີຍເນາະ. ໄປຕິດຕາມໄປນຳກັນວ່າ ໄປເບິ່ງມານໂຕນັ້ນວ່າຍັງຢູ່ບໍ່. ເບິ່ງຫ້ວຍນ້ຳນ້ອຍໆເນາະ ເປັນໜອງນ້ອຍໆ ແມ່ນຍັງມີໂຕປາໃຫຍ່ບໍ່ໃຫຍ່ເລີຍ ປະມານ 4 ນິ້ວຫັ້ນເນາະ ສອງສາມໂຕນີ້ນະ. ບໍ່ຮູ້ວ່າແມ່ນໂຕປາເດີ ໂຕປາເຫຼືອງເນາະ ສາມສີ່ໂຕໃຫຍ່ໆເລີຍ. ປານີ້ກະຍັງຫຼາຍເດ້. ໂອ້ ແຕ່ຢູ່ໄກເຕີບ ບໍ່ຄ່ອຍມາຮອດປານໃດເນາະ. ມາຮອດກົງມານເນາະ. ມານນີ້ກະໃກ້ຊິໝົດແລ້ວເນາະ. ກິນສຸມຄວັນເລີຍ. ນີ້ ຂີ້ນີ້ອາດຈະແມ່ນໂຕໜູໄວ້ເນາະ. ໄປຊ້ອມບ່ອນນັ້ນກ່ອນ ໃກ້ຊິຮອດເວລາກະຮອກເຂົ້າເນາະ. ເຂົ້າມານະ. ເຝົ້າຈົນຄັນນີ້ ໂອ້ຍ ຍອມລະ ເຂົ້າໝໍມາກິນມັນເລີຍ ແລ່ນໄປແລ່ນມາ. ມາສີ່ໂຕຢູ່ເນາະ ກໍມາຫຼາຍຢູ່ເນາະ ແຕ່ວ່າເສຍດາຍ ຍິງໂຕໜຶ່ງໄປບໍ່ຖືກ. ໂອ້ຍ ແກນເຝົ້າໜູໄວເດີ້ ເຝົ້າວ່າຊິມາຈັກໂຕ ເບິ່ງຈັກໜ້ອຍວ່າຊິນອນຫຼືວ່າຊິກັດເນາະ. ດຽວນີ້ກະ 8 ໂມງໄປ 50 ແມ່ນເນາະ. ໜູໄວເຂົ້າໄດ້ສອງໂຕ ຍິງໂຕໜຶ່ງໄປ ແລ້ວໂຕໜຶ່ງບໍ່ຂຶ້ນໄປກິນມັນ ແລ່ນໄປແລ່ນມາ ຈັກບໍ່ຮູ້ເປັນເດີ ແລ້ວກະຮອກມາກໍບໍ່ກິນມັນເລີຍ. ໂອ້ຍ ຍອມເລີຍ ຊຸດນີ້ ຍິງໄດ້ແຕ່ໜູໄວໂຕດຽວ ສຳຄັນນີ້ນະ. ແລ້ວຊິກາງຜ້າອູນອນເດີ ຖ້າມື້ເຊົ້າ ຕອນເຊົ້າຍິງກະຮອກອີກເນາະ ຈຶ່ງຄ່ອຍເມືອ. ມາຜູ້ດຽວເນາະ ກາງຜ້າອູນອນກໍເຝົ້າຈົນເມື່ອຍລະ ໜູໄວບໍ່ເຂົ້າເລີຍ. ນອນເດີ ເຈີກັນມື້ອື່ນເຊົ້າເນາະ. ເອົາ ບໍ່ມີກໍເຂົ້າໄດ້ເດີ. ຕອນນີ້ກໍ 7 ໂມງປາຍ ກຽມກັນເນາະ. ຕອນເຊົ້ານີ້ກໍເຂົ້າສາມໂຕ ແຕ່ວ່າເປັນນ້ຳລູລູນເນາະ ໂຕສະເປກເກນ ແຕ່ວ່າບໍ່ຄ່ອຍຖືດີປານໃດ. ຍິງໄປສອງບາດນີ້ບໍ່ໄດ້ຈັກໂຕເລີຍ. ກໍຊິລົງໄປຊອກອີກວ່າຊິເຫັນຢູ່ບໍ່. ເຝົ້າຄືນນີ້ໄດ້ແຕ່ສີ່ໂຕ ໜູໄວ ໜູໄວມາຫົກໂຕເນາະ ແຕ່ວ່າໂຕໜຶ່ງບໍ່ຖືດີ ໂຕໜຶ່ງນະແລ່ນໜີລະ ບໍ່ໄດ້ຍິງໂຕໜຶ່ງ. ກຽມໂຕກັບເດີ ໄປຊອກສອງໂຕ ຫຼືວ່າກະຮອກຫັ້ນເນາະ ຊອກໄປບໍ່ເຫັນ ຄ້ຳຊອກລະ ເມືອຕອນເຊົ້ານີ້ອາດຊິຍິງນົກຕາມຄັນທາງເນາະ. ສ່ວນນີ້ມີໂຕນົກ ນົກອັນເດີເນາະ ໂຕນົກດຳຫັ້ນ ແຕ່ວ່າອ້າຍຜູ້ໜຶ່ງຄອມເມັນມາ ລືມແລ້ວເນາະ. ລໍຍິງນົກຕາມທາງເມືອບ້ານເດີ ລອງຕິດຕາມໄປວ່າຈະເຫັນນົກຢູ່ບໍ່. ໂອ້ ຝົນຕົກເດີ ເຈີຝົນອີກ ມາແຮງຂະໜາດເລີຍ. ມັນຫຼົບຝົນຢູ່ກົມໄມ້ນີ້. ໂອ້ ເຄື່ອງ ເອົາຜ້າຢາງກັນ ຖົງຢາງເນາະ. ເຈີຝົນອີກ ໜັກຂະໜາດເລີຍ.